ເຄ ທຸກຄົນເນາະ. ກ່ອນອື່ນກະສະບາຍດີປີໃໝ່ເດີແມ່ເດີ. ທາງນ້ອງເພື່ອນນະ ອັນນີ້ເປັນຂອງຂວັນ ຫຼືວ່າຂອງທາງອ້າຍທີ່ລົມກັບນ້ອງປູຫັ້ນແຫຼະ ເພິ່ນກະຊື້ເອົາມາຝາກໃຫ້ຫັ້ນແຫຼະ ກະໃຫ້ທາງເຮົາເປັນສະພານໃຫ້ເພິ່ນ. ນີ້ເປັນຂອງຂວັນທີໜຶ່ງ ສ່ວນຂອງຂວັນທີສອງເນາະ ກະບໍ່ໄດ້ມາຢ່າງດຽວດອກ. ນີ້ຂອງຂວັນທີສອງ ເປັນຈຳນວນເງິນ 1 ລ້ານກີບເນາະ. ໂດຍ ຂອບອົກຂອບໃຈຫຼາຍໆ ໂດຍ ດີມີແຮງ ທັງຜູ້ໃຫ້ທັງຜູ້ມາໃຫ້ ກະໃຫ້ດີມີແຮງ ສຸຂະພາບເຂັ້ມແຂງເດີ ໝົດທຸກໆທຸກຄົນ. ໂດຍ ສາທຸເນາະ. ໂດຍ ສາທຸ ທຸກຄົນ. ກະຖືວ່າຂອງຂວັນເນາະ ທາງອ້າຍເພິ່ນມອບໃຫ້ກະເຖິງຮອດມືເປັນທີ່ຮຽບຮ້ອຍແລ້ວເນາະ. ວາງກ່ອນກະໄດ້ແມ່ ມັນໜັກ. ໂອເຄ ມື້ນີ້ກະຊິໄດ້ມາໂອ້ມາລົມກັນຈັກໜ້ອຍໜຶ່ງແມ່ນເນາະ ເພາະວ່າດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ. ເພາະນ້ອງເພິ່ນກະມາໄດ້ຈັກມື້ແລ້ວນ້ອງຫຼ້າ? ໄດ້ສອງມື້ ສອງມື້ແລ້ວເນາະ. ເພາະວ່ານ້ອງນະໃນຊ່ວງຫຼັງໆເນາະ ໄປບ້ານຫຍັງເກາະ ຄຳມ່ວນບໍ່ເນາະ. ເພິ່ນກະໄດ້ມາແລ້ວ. ລົມກັບອ້າຍເພິ່ນນີ້ດົນປານໃດລະ ຈຳໄດ້ບໍ່? ບໍ່ໄດ້. ຮອດຫຼືບໍ່ເດືອນ? ຮອດ ຮອດເນາະ. ເດືອນແລ້ວ ແມ່ນຄົບ 1 ເດືອນບໍ່ມື້ນີ້ເນາະ? ໂອ້ ຂອງຂວັນວັນຄົບຮອບບໍ່ນີ້? ເດືອນແມ່ນຢູ່ແລ້ວ. ໂອ້ ຄັນຊິວ່າລົມກັນມາ 1 ເດືອນກະ ມັນກະຕົກຢູ່ 31 ມື້ເນາະ. ເປັນແນວໃດລົມກັບອ້າຍເພິ່ນນະ ຕາມຄວາມເຫັນໃຈຂອງນ້ອງ? ກະດີ ດີບໍ່? ໂດຍ. ອ້າຍເພິ່ນໂອເຄບໍ່? ໂອເຄ. ມີບໍ່ອ້າຍເພິ່ນຮ້າຍນ້ອງໃນບາງເລື່ອງ? ບໍ່. ເຄີຍຮ້າຍນ້ອງບໍ່? ມີແຕ່ນ້ອງທີ່ຮ້າຍອ້າຍ. ແຕ່ນ້ອງໄດ້ຊະ ຮ້າຍອ້າຍເພິ່ນຢູ່ບໍ່? ຮ້າຍຢູ່ບາງເທື່ອ. ບາງເທື່ອ. ແຕ່ລາວກະບໍ່ເຂົ້າໃຈດອກ. ໃນເລື່ອງໃດທີ່ນ້ອງແບບຮ້າຍເພິ່ນ ຫຼືວ່າບໍ່ພໍໃຈເພິ່ນນີ້ນະ ເລື່ອງກ່ຽວກັບແບບ ເລື່ອງແບບເຮົານອນປະລາວ ລາວກະເວົ້າໃສ່. ໂອ້ ແຕ່ເວລາລາວນອນປະ ເຮົາຍັງບໍ່ເວົ້າໃສ່ລາວ. ກະເລີຍງອນ. ກະເປັນເລື່ອງປົກກະຕິເນາະ ໃນຄວາມທີ່ວ່າລົມກັນໃໝ່ໆ ຄວາມເຂົ້າໃຈມັນກະຍັງປັບປຸງກັນຍັງບໍ່ທັນໄດ້ເນາະ. ແຕ່ວ່າທຸກມື້ນີ້ຄືບໍ່ໄດ້ຮ້າຍແລ້ວແມ່ນບໍ່? ບໍ່. ໂດຍ ໂດຍ ໂດຍ. ເປັນຈັ່ງໃດ ຂອງຂວັນປີໃໝ່ ອ້າຍເພິ່ນກະໄດ້ໃຫ້ນ້ອງຢູ່ບໍ່? ມີແຕ່ເຄ້ກນັ້ນແຫຼະ ຍັງບໍ່ທັນໃຫ້. ໂດຍ ໂດຍ ທຸກຄົນເນາະ. ແຕ່ວ່າໃນລົມກັນມານີ້ ອ້າຍເພິ່ນກະໄດ້ຊ່ວຍເຫຼືອຫຍັງນ້ອງຢູ່ບໍ່? ຊ່ວຍຢູ່. ຊ່ວຍຢູ່ເນາະ. ຕອນມາກະໂອນຄ່າລົດໃຫ້ຢູ່. ນ້ອງພໍໃຈຢູ່ບໍ່ກັບສິ່ງທີ່ອ້າຍເພິ່ນມອບໃຫ້ ຫຼືວ່າຊ່ວຍເຫຼືອນ້ອງ? ພໍໃຈ. ພໍໃຈເນາະ. ໂດຍ. ຖືວ່າໃນການອ້າຍເພິ່ນດູແລນ້ອງນີ້ ຄືບໍ່ມີຫຍັງຕິດຂັດແມ່ນບໍ່? ບໍ່ມີ. ບໍ່ມີເນາະ. ໂດຍ ໂດຍ ທຸກຄົນເນາະ. ນີ້ຄືຄວາມຮັກລະຫວ່າງທີ່ວ່າໜຸ່ມສາວກະແມ່ນເນາະ ເພາະວ່າຕ່າງຄົນກະຍັງບໍ່ທັນແບບວ່າ ຄືອ້າຍເພິ່ນກະເຄີຍສ້າງຄອບຄົວແລ້ວບໍ່? ນ້ອງຖາມເພິ່ນແຫຼະ. ບໍ່ ລາວກະເຄີຍສ້າງແລ້ວ ລາວມີລູກ. ລາວລົມມື້ນັ້ນເດ້ ລາວບອກແລ້ວວ່າ ລູກລາວ ລູກສາວມີບ່ອນນອນແມ່ນຫຍັງ ເພິ່ນບອກແລ້ວ ເພິ່ນມີລູກສອງຄົນ. ໂອ້ ຄືອ້າຍເພິ່ນກະເລົ່າສູ່ຟັງເບິດເນາະ ເພິ່ນກະບໍ່ໄດ້ປິດບັງຫຍັງເນາະ. ເພິ່ນບໍ່ປິດບັງ ເພິ່ນບອກເບິດ. ໂດຍ ໂດຍ ໂດຍ. ກະຄືທາງແມ່ ແລ້ວກະທາງນ້ອງນີ້ກະຮັບຮູ້ເນາະ ທາງແມ່ໂອເຄນຳແມ່ນບໍ່? ໂດຍ ໂອເຄ. ທຸກຄົນເນາະ ມື້ນີ້ກະຊິມາຖາມເລັກນ້ອຍເນາະ ກະຄືລົມກັນມານີ້ກະດົນແລ້ວ ນ້ອງຜູ້ປ່ຽວກະວ່າອ້າຍເພິ່ນກະໂອເຄຢູ່ເນາະ ອ້າຍເພິ່ນເລີຍຢາກຮູ້ຢາກຖາມທາງແມ່ບັດນີ້. ຄືເອົາງ່າຍໆ ຄືຖານະຂອງອ້າຍເພິ່ນກະ ເພິ່ນກະໄດ້ບອກຢູ່ເນາະວ່າ ໜຶ່ງ ເພິ່ນກະບໍ່ໄດ້ລວຍ ແລ້ວກະອາດຈະບໍ່ໄດ້ຈົນເນາະ ແຕ່ວ່າມີເງິນໃຊ້ຕະຫຼອດ ເພາະວ່າເພິ່ນມີເງິນເດືອນກິນເນາະ. ເພິ່ນວ່າຕະຫຼອດຊີວິດມາປະມານນີ້ເພິ່ນວ່ານະ ກະຄືສາມາດດູແລນ້ອງໄດ້ເລີຍເພິ່ນວ່າ. ແຕ່ເພິ່ນຢາກຮູ້ໃນເລື່ອງວ່າທາງແມ່ນີ້ຈັ່ງໃດ ເພິ່ນຢາກຮູ້ທີ່ສຸດກະຄືເລື່ອງຄ່າສິນສອດແພງບໍ່ ປະມານນີ້ນະ ນ້ອງຫັ້ນນະ. ແພງບໍ່ ແລ້ວກະໃຫ້ນ້ອງນີ້ໄປຢູ່ໄທໄດ້ບໍ່ ປະມານນີ້ຫັ້ນນະແມ່. ກະຄືເວົ້າແຫຼະ ຄ່າສິນສອດກະແມ່ຍັງຕອບໃຫ້ຫຼາຍບໍ່ໄດ້ ເພາະວ່າຄືເວົ້າແຫຼະ ຄັນຮອດມື້ຮອດຍາມຫັ້ນນະ ຄັນວ່າຊິໃຫ້ເອົາໄຫວ ມັນກະຍັງເປັນໄປບໍ່ໄດ້ ເພາະວ່າລູກສາວກະຍັງບໍ່ທັນໄດ້ໃຫຍ່ເຕັມໂຕຫັ້ນນະ. ກະວ່າໃຫ້ລູກສາວອາຍຸຫຼາຍປານໃດແມ່? ກະຄັນວ່າຊິຕົກລົງແທ້ໆນັ້ນ ປະມານ 18 ຮອດ 18 ຊະ. ໂອ້ ຈັ່ງວ່າເວົ້າລົມເລື່ອງນີ້ຈັ່ງອັນນັ້ນຫັ້ນນະ ຈັ່ງໄດ້ ເພາະວ່າອັນນີ້ເພິ່ນຍັງນ້ອຍໂພດ ແມ່ຍັງລົມໃຫ້ບໍ່ໄດ້ ຕັດສິນໃຈບໍ່ໄດ້. ຄັນວ່າອາຍຸຮອດ 18 ປີນີ້ຄືລົມກັນໄດ້ເນາະ. ເອີ ຈັ່ງລົມໄດ້ ເພາະວ່າຄັນວ່າລູກນີ້ຕັດສິນໃຈທີ່ວ່າຊິເອົາ ເພິ່ນຊິມາຮ້ອງມາຂໍກະ ຄັນວ່າລູກນີ້ຕົກລົງກັບແມ່ກໍບໍ່ຂັດຂ້ອງ ຄັນສຳຄັນແລ້ວຫັ້ນນະ. ໂອເຄ ໂອເຄເນາະ ກໍຖືວ່າມາມື້ນີ້ກໍໄດ້ຄຳຕອບທຸກຄົນເນາະ. ຖ້າອີກ 3 ປີ 3 ປີ ຖ້າອີກ 3 ປີເດີອ້າຍເດີ ກະບໍ່ໃຫ້ເກີນ 5 ປີ ເນາະ. 3 ປີ ໂອເຄທຸກຄົນ ກໍຮອດ 14 ປີໜຶ່ງ. ຖ້າ 3 ປີນ້ອງປູຊິບໍ່ປ່ຽນໃຈບໍ່? ບໍ່ ຮະ? ປ່ຽນໃຈກໍຖ້າດູແລໄດ້ຫັ້ນນະ ຄັນດູແລເຕັມທີ່ບໍ່ປ່ຽນໃຈ ໝັ້ນໃຈແນ່ນອນ. ມີຄລິບເດີ ມີຄລິບເປັນພະຍານເດີ. ຖືວ່າບໍ່ປ່ຽນໃຈເນາະນ້ອງເນາະ. ຖືວ່າຄົບ 3 ປີມື້ໃດແມ່ນມີຂ່າວດີມື້ນັ້ນ ຊິບໍ່? ເນາະທຸກຄົນເນາະ ກໍຖືວ່າມາ ປູກແລ້ວບໍ່ ເຄື່ອງປູກ ງົວເຂົ້າຫັ້ນນະ ງົວເຂົ້າບໍ່? ເອັດບາດນີ້ ເອົ້າ ຄົນມັນບໍ່ຄືນ້ອງນີ້ ໝັ້ນໃຈເນາະ. ໂດຍ ໃນການລົມກັບອ້າຍເພິ່ນນີ້ ໂອ້ ແບບວ່າໄດ້ລົມກັນແລ້ວນີ້ກະຄົບເດືອນ ເວົ້າງ່າຍໆ ກໍຮອດເດືອນແລ້ວເນາະ ກໍຄືແບບເລື່ອງລາວນີ້ກໍໜ້າຊິຮູ້ຫຼາຍພໍສົມຄວນແລ້ວເນາະ ກໍຄືຊິມີຄວາມໝັ້ນໃຈຕໍ່ກັນແລ້ວເນາະ. ໂດຍ ເພິ່ນອາຍຸຈັກປີແລ້ວ ບອກໄດ້ບໍ່ນີ້? ຈຳໄດ້ບໍ່? ລືມ ລືມ ນີ້ແຫຼະ ອາຍຸມັນບໍ່ສຳຄັນເນາະ ບໍ່ຈຳເປັນຕ້ອງຈຳກໍໄດ້ເພິ່ນວ່າ. ໂອ້ ຂໍຖາມໜ້ອຍໜຶ່ງ ສິ່ງທີ່ອ້າຍເພິ່ນເປັນຢູ່ ທີ່ນ້ອງຮູ້ຈັກກັບເພິ່ນປັດຈຸບັນນີ້ ມີຫຍັງບໍ່ນ້ອງທີ່ແບບບໍ່ມັກໃນຕົວຂອງເພິ່ນ? ກະເວລາລາວ ເພິ່ນຊິໄດ້ປັບປຸງຫັ້ນນະ. ແມ່ນ ຕ້ອງບອກເດ້ນ້ອງລະ. ມີບໍ່? ເວລາໃດ? ເວລາລາວເຮັດໃສ່ເຮົາແຫຼະ ເຮົາບໍ່ເວົ້າ ເວລາເຮົາເຮັດໃສ່ຄືນແລ້ວລາວເວົ້າ ເຮົາບໍ່ໂອເຄ. ໂອ້ ແບບມີເລື່ອງບໍ່ເຂົ້າໃຈກັນແລ້ວ ລາວມັກເວົ້າໃສ່. ແຕ່ນ້ອງນີ້ບໍ່ເວົ້າ. ບໍ່. ໃນໃຈນີ້ຢາກຮ້າຍຢູ່ບໍ່? ຮ້າຍຢູ່ ແຕ່ບໍ່ເວົ້າເນາະ. ນ້ອງຄືບໍ່ເວົ້າສູ່ເພິ່ນຟັງໂລດ? ເວົ້າແລ້ວລາວບໍ່ເຂົ້າໃຈ ໄດ້ຢາກຊະ. ບໍ່ເຂົ້າໃຈແຮງຖຽງດຽວ. ເອົາງ່າຍໆ ກໍຄືສະໄຕແບບໄຟກັບນ້ຳເນາະ. ແມ່ນ ໆ ຄືນ້ອງນີ້ເລືອກທີ່ຈະງຽບ ເພາະວ່າຢ້ານຜິດກັນເນາະ ຖ້າເວົ້າ. ໂດຍ. ຖ້າເວົ້າກັນໄປ ເພິ່ນບໍ່ເຂົ້າໃຈເຮົາແມ່ນບໍ່? ແມ່ນ. ມັນກໍຊິເປັນການໂຕ້ຖຽງກັນເນາະ. ເຄື່ອງແປລາວກໍເວົ້າແນວໜຶ່ງໄປແນວໜຶ່ງ ຊິໄປຄົນລະເລື່ອງ. ເຄື່ອງແປລາວ ແບບວ່າເວົ້າຜ່ານ ອັນນີ້ກໍເອີ້ນຫຍັງ ອັນກູເກີນບໍ່ຜ່ານຫຍັງ? ເຄື່ອງແປບໍ່ນ້ອງ? ແປພາສາ. ແປພາສາ. ອ້າວ ລາວເວົ້າບໍ່ໄດ້ເຂົ້າໃຈພາສາລາວບໍ່? ລາວອ່ານບໍ່ເຂົ້າໃຈພາສາລາວ. ລາວບໍ່ເຂົ້າໃຈ. ໂອ້ ພິມເອົາບໍ່ ຫຼືແບບໃດ? ພິມເອົາ. ໂອ້ ຄືນ້ອງນີ້ພິມພາສາລາວໄປຫາເພິ່ນ? ບາງເທື່ອກໍລາວ ບາງເທື່ອກໍໄທ. ອ້າວ ບໍ່ໄດ້ໂທລົມກັນບໍ່ຊັ້ນນະ? ໂທຢູ່ ໂທແລ້ວ ແລ້ວກໍແຊັດເອົາ. ໂອ້ ແຕ່ວ່າເວລາແຊັດນີ້ເພິ່ນຈະໃຊ້ເຄື່ອງແປ. ແມ່ນ. ບາງເທື່ອມັນອາດຈະແປບໍ່ຕົງຄຳສັບເຮົາເວົ້າກໍມີ. ແມ່ນ. ໂດຍ ພີ່ນ້ອງເອີຍເນາະ ກໍຖາມໃຫ້ບາງເທື່ອ ແບບອ້າຍເພິ່ນເປັນຢູ່ ພັດຖ້ານ້ອງເພິ່ນບໍ່ເວົ້າ ອ້າຍເພິ່ນກໍຊິບໍ່ເຂົ້າໃຈເນາະ ບ່າວສີລັດເນາະ. ໂດຍ. ຖ້າຮູ້ຈັກແລ້ວເພິ່ນກໍບາງເທື່ອເພິ່ນອາດຈະປັບປ່ຽນໃຫ້ເຮົາມັນໄດ້ຫັ້ນນະ ໃຫ້ມັນເຂົ້າກັນຫັ້ນນະ. ໂດຍ ຄືໃນສ່ວນນີ້ເນາະ ທີ່ນ້ອງແບບວ່າບໍ່ມັກປານໃດເນາະ. ໂອ້ ແຕ່ຕ່າງກັບນ້ອງ ນ້ອງເລືອກທີ່ຈະງຽບແມ່ນບໍ່? ໂດຍ. ພໍເຊົາຢາກຮ້າຍແລ້ວ ແລ້ວກໍຈັ່ງຄ່ອຍໄປລົມກັນໃໝ່ຈັ່ງຊີ້ແມ່ນບໍ່? ຮູ້ຈັກ ຂຽນ ຮູ້ຈັກ ຂຽນຍາວແລ້ວກໍບໍ່ເຂົ້າໃຈ. ໂອ້ ຮູ້ຈັກກັນພາຍໃນເດືອນໜຶ່ງນີ້ງອນກັນຈັກເທື່ອເລີຍ? ຈຳໄດ້ ບໍ່ມີ ບໍ່ມີຈັກເທື່ອ. ບໍ່ມີຈັກເທື່ອ ແບບມີແຕ່ແບບຮູ້ສຶກແບບບໍ່ພໍໃຈຊື່ໆເນາະ. ບໍ່ພໍໃຈແລ້ວກໍ ບໍ່ເຖິງຂັ້ນວ່າຄຽດໃຫ້ກັນ. ແມ່ນ. ໂອ້ ເອົາ ດີໆ ໄດ້ຊະພີ່ນ້ອງເອີຍເນາະ. ຢ້ານວ່າງອນເພິ່ນ ເພິ່ນໂທມາກໍບໍ່ຮັບບໍ່ຫຍັງຫັ້ນນະ. ແຕ່ກໍຄືນ້ອງບົວປ່ຽວນີ້ກໍຕັດສິນໃຈກໍໄດ້ຖືກຢູ່ເນາະ ທີ່ແບບເລືອກທີ່ຈະຢຸດງຽບກ່ອນເນາະ ໃນຊ່ວງແບບ ແບບບໍ່ເຂົ້າໃຈກັນເນາະ. ຖ້າວ່າສານຕໍ່ຄືນ້ອງວ່າຫັ້ນແຫຼະ ເຮົາເວົ້າໄປອະທິບາຍໄປ ເພິ່ນບໍ່ເຂົ້າໃຈເຮົາເນາະ. ໂດຍ. ເພິ່ນໃຊ້ເຄື່ອງແປ ບາງທີກໍແປ ບາງທີເຮົາເວົ້າແນວໜຶ່ງ ເຄື່ອງແປກໍເວົ້າແບບໜຶ່ງເນາະ. ແມ່ນ. ໂດຍ ເຄື່ອງໃຊ້ໃນເຮືອນມີຄົບເບິດແລ້ວຊັ້ນ? ແມ່ນ ຢາກຖາມນຳຕົວນີ້. ມັນບໍ່ມີແລ້ວ ເປັນຫຍັງ? ແບບຕູ້ເຢັນກໍມີບໍ່? ບໍ່ ບໍ່ມີໄຟ ເຮັດໄດ້ຈັກມີ ໄຟຟ້າກໍບໍ່ມີ. ຄັນຈະໄດ້ໄຟ ຄັນຈະໄດ້ກໍຈະໄດ້ໄຟນີ້ແຫຼະແຮງ. ພາະວ່າເຮົາໃຊ້ສາກໂທລະສັບໃຊ້ຫຍັງເດ້ ຊິໂທຫາລາວກະ ເວລາມີແບັດຈັ່ງໂທໄດ້ ບໍ່ມີກະໂທບໍ່ໄດ້. ມາຊິ ຢູ່ນານີ້ສາກແບັດມີບໍ່? ແນວສາກບົງສາກແບັດ ບໍ່ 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 ເວລາແບັດເບິດເຮັດໄດ້ຊະ? ເມືອສາກບ້ານ ສາກຢູ່ບ້ານ. ໂອ້ ໃຊ້ເວລາອີກເດ້ນີ້ເນາະ. ມັນພາມາແບ່ງ ເພື່ອຊິຮອດບ້ານ ພາມາແບ່ງໜ່ວຍນ້ອຍ ແລ້ວກໍມາກັບໂທລະສັບສອງສາມເຄື່ອງ ແລ້ວມັນກະບໍ່ທົນຫັ້ນນະ. ໂອ້ ສາກແລ້ວກໍຕອນແລງກໍເມືອສາກໄວ້ບ້ານ ຕອນເຊົ້າກໍເມືອເອົາ ທ່ຽວໄປທ່ຽວມາຈັ່ງຊີ້ແຫຼະ. ຫຼັກໆຄືໄຟຟ້າເນາະ. ໂດຍ. ແມ່ນ ເຮົາຢູ່ນາ ໜຶ່ງມາດຕະການຄວາມສະຫວ່າງ ແລ້ວກໍ ໂດຍ ສະດວກໃນການ ຈັ່ງໃດ ໂທລະສັບເຮົາບໍ່ ປະມານນີ້ເນາະ. ແມ່ນ. ຊຸມື້ນີ້ໃຊ້ໄຟໂຊລາເຊວເນາະ. ໂດຍ ໃຊ້ໄຟໂຊລາເຊວໄຕ່ແຫຼະ. ພັດລົມ ໂດຍ ມັນຍັງໃຊ້ນີ້ກໍບໍ່ມີແລ້ວເນາະ ບໍ່ມີ ບໍ່ມີໄຟຟ້າ ບໍ່ໄດ້ແລ້ວ ລົມທຳມະຊາດ ເລີຍເນາະ ລົມທຳມະຊາດອັນນີ້ແຫຼະ. ຍາມນີ້ຍັງໄຄຢູ່ເນາະ ມີລົມທຳມະຊາດເນາະ. ໂອ້ຍ ຍາມນັ້ນກໍເພິ່ນເລີຍ ບັດໜ້າຮ້ອນນີ້ ຢາກຮ້າຍແລ້ວ ຮ້ອນເດ້ ບັດໜ້າຮ້ອນ ຮ້ອນລຳບາກເນາະ. ນີ້ແຫຼະ ປົບເຂົ້າປົບອອກຢູ່ແຫຼະ ນອນ ເທື່ອກໍນອນພີ້ ເດິກແລ້ວກໍເຂົ້າໄປ. ໄຟຟ້ານີ້ ຖ້າວ່າເອົາເຂົ້າມານີ້ຫຼາຍປານໃດແມ່? ກະຍັງບໍ່ຮູ້ຄືກັນແຫຼະ ເຫັນເຂົາເຈົ້າເລັ່ງໄຟກະ ຄັນວ່າເລັ່ງໄຟບໍ່ນັ້ນກະມັນມີຢູ່ໂຊລາເຊວລຸ້ນໄຟກະໄດ້. ປະມານເທົ່າໃດ? ລຸ້ນແຮງເນາະ. ລຸ້ນແຮງ ເຂົາຮູ້ລາຄາມັນຢູ່ບໍ່? ເຫັນເຂົາປ້າວ່າປະມານເທົ່າໃດ ແຕ່ລາວຊື້ຫຼາຍປີແລ້ວ ຊ່ວງນັ້ນຫັ້ນ ໂດຍ ລາວຊື້ນະ ປະມານ 5-6 ພັນບໍ 5-6 ພັນ ສາກແບັດໂທລະສັບໄດ້ບໍ່? ແບບມັນມີໝໍ້ຍົກເລີຍເດ້. ໂອ້ ມັນມີໝໍ້ຍົກ ແລ້ວກໍແບບມັນມີອັນກະດານຫັ້ນນະ ຫຍັງ ແລ້ວກໍມີແບບ ຕອນລາວຊື້ມັນມີອັນພັດລົມມານຳເດ້ ມັນເປັນຊຸດນະ 5-6 ພັນນີ້ແຫຼະ ເພິ່ນຊື້ແຕ່ 2-3 ປີແລ້ວ ແຕ່ດຽວນີ້ເຮົາກໍບໍ່ຮູ້. ຕອນນີ້ ໂດຍ ຖ້າຈະຂຶ້ນກໍບໍ່ຂຶ້ນ ຫຼືອາດຈະລົດກໍໄດ້ເນາະ. ຊ່ວງນີ້ກໍຊິຢູ່ໃນປະມານໝື່ນ ຫຼືໝື່ນປາຍໆເນາະ ຊຸມື້ນີ້ເນາະ. ຄັນວ່າມັນຂຶ້ນຫັ້ນນະ ປະມານ ຂຶ້ນແນ່ນອນແຫຼະສິນຄ້າຊຸມື້ນີ້. ຄືວ່າຫາສິນຄ້າລົງມັນບໍ່ມີ ບໍ່ມີດອກລົງ. ຊິໄດ້ຂຶ້ນ ໂດຍ ຂຶ້ນແນ່ນອນ ໂອ້ ສິນຄ້າຊຸມື້. ເອົາງ່າຍໆ ຄືໃນງົບ 10,000 ບາດເນາະ ສາມາດສາກໂທລະສັບໄດ້ແມ່ນບໍ່? ເປີດພັດລົມໄດ້ແມ່ນບໍ່? ໄດ້. ຂອງປ້າເພິ່ນໃຊ້ຢູ່ເດ້. ມີຕົວຢ່າງໃຫ້ເບິ່ງນະເນາະ ຄືປ້າເພິ່ນກໍໃຊ້ຢູ່ທຸກມື້ນີ້. ມັນມີໝໍ້ໄຟໃຫຍ່ເດ້ມານຳ ໝໍ້ໄຟໜ່ວຍສ່ຳນີ້ແຫຼະເດ້. ໂອ້ ເພິ່ນມັນມີບ່ອນເກັບແບັດເນາະ ເກັບໄຟ ເກັບໄຟມາໄວ້. ໂດຍ ໂດຍ. ໂອ້ ແມ່ນແຫຼະ ບາງບ່ອນກໍເຫັນເຂົາແບບໃຊ້ໄດນ້ຳໄປຊ້ຳ ມັນກໍມີເນາະ. ເອີ ຕົວໄດນ້ຳ ຖ້າວ່າງົບເຮົາບໍ່ເຖິງໄຟຟ້າເນາະ ກໍເອົາໂຊລາເຊວ. ໂຊລາເຊວໄດນ້ຳກະເທົ່າໃດ ຈັກເປັນເງິນບາດຈັກເທົ່າໃດ ກະຄັນເງິນກີບລະປະມານ 7 ລ້ານ 8 ລ້ານ. 7 ລ້ານ. ເອີ ລຸ້ນໄດນ້ຳຫັ້ນນະ ກໍຊິຢູ່ໝື່ນກວ່າໆຄືກັນເນາະ. ເອີ ໄດນ້ຳ ອັນນີ້ເຂົາເຈົ້າໄດນ້ຳໃຊ້ຢູ່ໄຮ່ຢູ່ນາ ຫົດຜັກຫົດຫຍ້າຫັ້ນນະ. ແລ້ວທຸກມື້ເດ້ແມ່ໃຊ້ໄດ້ໃຊ້ນ້ຳ ເປັນນ້ຳບາດານ? ອິ້ວເອົາຫັ້ນແຫຼະ ຊັກເຄື່ອງ ຊັກຢູ່ໜອງ. ໂຍມເອົາ. ໂຍມ ແມ່ໂຍມເອົາຫັ້ນ ໂຍມອາບ ແລ້ວກໍຊັກເຄື່ອງ ແລ້ວຊັກຢູ່ໜອງ. ຄັນວ່າຊິອິ້ວກໍບໍ່ໄຫວເດ້. ໂອ້ຍ ແມ່ນແລ້ວເນາະ ຊັກເຄື່ອງມັນບໍ່ໄຫວ. ຄືຫົດໝາກໂມເດ້? ຫົດໝາກໂມກໍໄດ້ດູດນຳໜອງ ໃຊ້ຈັກ. ໂອ້ ໃຊ້ຈັກດູດນ້ຳນີ້ເນາະ. ຫົດຜັກກໍແມ່ນີ້ແຫຼະໄປຫິ້ວແຕ່ເຊົ້າແຕ່ເດິກ ຄົນລຸງຫົດຜັກຫົດຫຍ້າກໍໄດ້ ໄປຫິ້ວຫົດ ມັນຍາກ ບໍ່ມີໃຜມີຜືນ ແລ້ວກໍຍາກ. ຄືຢູ່ບ້ານໄດ້ເຂົາເປີດໄດແລ້ວກໍສີດເອົາໂລດ ສະບາຍເນາະ. ແມ່ນຢູ່. ແບບນີ້ນ້ອງປູມາ ນ້ອງປູໄດ້ເປັນຜູ້ຊ່ວຍເນາະ. ເອີ ຊ່ວຍເອົານ້ອງ. ໂອ້ ຊ່ວຍເຮັດຢ່າງອື່ນບໍ່ໄດ້ໄດ໋. ຫົດຜັກບໍ່ໄດ້ ແຕ່ວ່າຊ່ວຍຫົດຜັກ. ເອີ ເພິ່ນເອົານ້ອງຕອນເຊົ້າແລງງ່າຍເດ້ ເພິ່ນຕື່ນມາກໍເຮັດແລງງ່າຍໃຫ້ພາແມ່ ພໍ່ກໍລົງສວນໝາກໂມ ແມ່ກໍລົງສວນຜັກ ແມ່ກໍລົງສວນຜັກ. ເອົານ້ອງກັບເຮັດແນວກິນນ້ອງປູ. ແມ່ນ. ໂອ້ ເວົ້າງ່າຍຄືຕ່າງຄົນຕ່າງມີໜ້າທີ່ເນາະ. ແມ່ນ ຄັນເພິ່ນບໍ່ມານີ້ລະພໍ່ບໍ່ຮູ້ເຮັດຫຍັງ ເອົາລູກເດ້ ແມ່ຮັບເອົາເລີຍ ແມ່ຝົກແມ່ເຊີຍ ເພື່ອຊິໄດ້ກິນເຂົ້າ. ອັນນີ້ກໍຍັງໜ້າບໍ່ໄດ້ລ້າງເລີຍມື້ນີ້. ຂຶ້ນມາແຕ່ສວນຜັກ ແລ້ວກໍໄປຫາກິນ ຫາຂຸດຂຽດ ຫາຂຸດຂຽດມາແລ້ວກໍໄປແຕ່ງກິນ. ໄປກິນເຂົ້າເຊົ້ານີ້ບໍ່ມີຫຍັງ ຊື້ກໍບໍ່ໄຫວ ຈັກຊິຊື້ຫຍັງ ບໍ່ມີຫາເງິນ. ໂດຍ. ສັງກໍແພງຊຸມື້ນີ້ເນາະ. ແມ່ນ ລົງທຶນມາໂມນີ້ກໍຍັງໄດ້ກູ້ຢືມໝູ່ນີ້ ມາໃຊ້ໄດ້ຊະ. ຈັກຮ້ອຍປີນີ້? ມາໂມນີ້ 2,000. ໂອ້ 2,000 ຄົມ ລົງທຶນຫຼາຍເຕີບແລ້ວຊັ້ນເນາະ. ລົງໄປຫຼາຍແລ້ວ ປຸຍປະມານສາມສອບ ປຸຍ. ລວມຍອດເປັນເທົ່າໃດ ມັນລົງທຶນໄປ? ສອບລະພັນ. ສອບ 2,000 ປາຍ. ຊື້ແນວພັນອີກບັດນີ້ ພັນແລ້ວກໍ 800 ພັນ. ໂອ້ ນີ້ລົງທຶນຊື້ນີ້ແຫຼະ ທໍ່ນີ້ແຫຼະ ເພາະວ່າເຮົາເປັນມືແລກເດ້. ຄັນວ່າເຂົາລົງທຶນແລ້ວ ແລ້ວຊິແມ່ນບໍ່ໄດ້ສິ້ນເປືອງຫຼາຍ ເຮົາໄປລົງທຶນໃໝ່ແລ້ວໄດ້ຊື້ທໍ່ຊື້ຫຍັງ. ຄືເງິນນີ້ໄປກູ້ມາກ່ອນບໍ່? ແມ່ນ. ຫຼາຍປານໃດແມ່ກູ້ມາລົງທຶນ? ໄປກູ້ນຳນ້ອງສາວເພິ່ນປະມານ 4-5 ລ້ານນີ້ແຫຼະ. ປະມານ 4-5 ລ້ານເນາະ. 4-5 ລ້ານກໍໝົດແລ້ວ ເພາະເພິ່ນໄປເອົາຢາແດ່ວານຊືນນີ້ກະ. ຢາກໍຈະໝົດແລ້ວ ກໍເລີຍກໍໄປເອົາອີກແລ້ວນີ້ ຍ້ອນເອົາເງິນລູກນີ້ແຫຼະໄປ. ມັນກໍຍັງດີເນາະ ເຮົາກໍຍັງມີຜູ້ຍື່ນ ຜູ້ຊ່ວຍເຫຼືອເຮົາເນາະ. ຍັງໄຄ ເພິ່ນໃຫ້ເພິ່ນຍື່ນ ແລ້ວກໍພໍໄດ້ແກ້ໄຂຫັ້ນນະ. ມີເພິ່ນຊັບພອດເນາະ. ໂດຍ. ວ່າງ່າຍກໍເພື່ອໝາກໂມຊິໃຫຍ່ ເພື່ອຊິຂາຍໝາກໂມອີກເນາະ. ແມ່ນ ເພື່ອຊິໄດ້ຂາຍກໍພໍແຮງ. ເຮັດແຕ່ລະປີຈັກເດືອນແມ່ນຍັງໄດ້ຂາຍນີ້? 3 ເດືອນເດ້. 3 ເດືອນ. ກຳນົດ 3 ເດືອນ 2 ເດືອນປາຍນະ ເວົ້າເຜື່ອເຂົາມາເອົາມາຫຍັງແລ້ວພໍດີ 3 ເດືອນ. ຂາຍຍົກເລີຍບໍ່? ແມ່ນ. ໂອ້ ຂາຍຍົກ. ຖືວ່າຮູ້ຈັກກັບເພິ່ນນີ້ ເພິ່ນບໍ່ໄດ້ເຄີຍເວົ້າຢາກມາບໍ່ຊະນ້ອງ? ເຄີຍເວົ້າຢູ່ ວ່າຢາກມາທ່ຽວຢູ່ລາວ. ໂອ້ ເພິ່ນບໍ່ໄດ້ເວົ້າວ່າມື້ໃດ ເພິ່ນບໍ່ໄດ້ບອກ? ບໍ່ ມີແຕ່ເດືອນ 3 ເດືອນ 4 ວັນເກີດເຮົາແຫຼະລາວ. ເດືອນ 3 ເດືອນ 4 ໂອ້ ວັນເກີດນ້ອງນີ້ເດືອນໃດວະ? ວັນເກີດເພິ່ນຖືກເດືອນ 3 ແຕ່ວ່າເດືອນ 4 ລາວເຮົາ. ໂອ້ ຖືກເດືອນ 3 ວັນທີ 1. 3 ສາກົນເນາະ. ແມ່ນ ເດືອນ 3 ສາກົນ. ແນ່ ມັນໃກ້ໆຊິໄດ້ພໍ້ໜ້າກັນແລ້ວສາວ. ເດືອນ 3 ສາກົນ ວັນທີ ບໍ່ດົນເດ້ເນາະ. 1 ເດືອນ. ແມ່ນ ອີກບໍ່ດົນ. ນີ້ກໍນັບໜຶ່ງແລ້ວເນາະ. ນີ້ກໍມັງກອນແລ້ວເດ້ ເດືອນ 1 ແລ້ວເດ້ນີ້. ນັບຍັງອີກ ນັບອີກສອງສາມ ອີກບໍ່ດົນ ພີ່ນ້ອງເອີຍ. ຜັດກັນນະ ນ້ອງກັບອ້າຍ ນ້ອງກັບເອື້ອຍ ເດືອນໜ້າແມ່ນນ້ອງ ເດືອນຮືແມ່ນເອື້ອຍ. ແຕ່ວ່າຄືມາຢູ່ນີ້ ໄດ້ໄປເຮັດງານນີ້ບໍ່ ຫຼືວ່າຢ່າເລີຍ? ຢ່າເລີຍ. ຢ່າເລີຍແມ່ນບໍ່? ແມ່ນ. ໂອ້ ເຮັດຫຍັງຊະນ້ອງ ຢູ່ລ້າໆບໍ່? ເອົານ້ອງ ຢູ່ເອົານ້ອງ. ໂອ້ ແມ່ກໍເຮັດໝາກສວນໝາກໂມເນາະ. ໄປບໍ່ໄດ້ລະ. ໂອ້ ມາໃສ່ເອົານ້ອງໃຫ້. ຖ້າແບບວ່າຢາກໃຫ້ນ້ອງເຮັດງານຢູ່ໄທ ນ້ອງ ແມ່ຊິອະນຸຍາດໃຫ້ໄປບໍ່? ແບບວ່າແລ້ວໝາກໂມໝາກຫຍັງຫັ້ນນະ ແບບສະຫວ່າງ ແບບບໍ່ຄານນ້ອງໃຫ້ຫຍັງນີ້. ຍັງບໍ່ຢາກໃຫ້ໄປເດີ ອາຍຸຍັງອັນນັ້ນ ເພາະວ່າມັນຍາກ ມັນຍາກແລ່ນເອກະສານ ແບບຄັນອາຍຸນ້ອຍນັ້ນໄປຕໍ່ບັດຕໍ່ຫຍັງຍາກເດ້. ເຂົາຍັງບໍ່ອັນນັ້ນ ຄັນວ່າອາຍຸ 18 ແລ້ວ ໄຄແນ່. ເອົາຊີ້ດີກວ່າເນາະ ລໍໃຫ້ 18 ແບບວ່າອ້າຍເພິ່ນມາຮ້ອງມາຂໍເນາະ ກໍໄປເຮັດງານຢູ່ພຸ້ນ ກໍຄືໜ້າຈະເປັນຂອງຕົວເອງຫັ້ນແຫຼະ ເບິ່ງນີ້ ໜ້າຈະບໍ່ໄດ້ເປັນລູກນ້ອງດອກເນາະ ຖ້າໃຫ້ເດົາເນາະ ຖ້າວ່າອ້າຍເພິ່ນມາຂໍນີ້ນະ. ເປັນເຈ້ວ່າຊັ້ນ. ໜ້າຈະເປັນເຈ້ ຫຼືວ່າເພິ່ນອາດຈະເປີດຮ້ານໃຫ້ປະມານນີ້ນະ. ແມ່ຈະບອກວ່າ ພຸ້ນແຫຼະ ຄັນວ່າຢາກເວົ້າເລື່ອງນີ້ກໍໃຫ້ນ້ອງໃຫຍ່ກ່ອນ ໃຫ້ນ້ອງເຕັມ 20 ທັງແມ່ກ່ອນ. ໂດຍ. ແມ່ບໍ່ໄດ້ຂັດຂ້ອງດອກ. ແຕ່ວ່າອ້າຍບໍ່ເຄີຍຖາມນ້ອງຢູ່ບໍ່ ໃນຄວາມສ່ວນໂຕ ເລື່ອງພວກນີ້? ເລື່ອງ ເລື່ອງແບບວ່າການໝັ້ນການໄປຢູ່ນຳກັນນີ້ຫັ້ນນະ. ລາວກໍເຄີຍເວົ້າຢູ່ວ່າຢາກພາເຈົ້າມາຢູ່ໄທ ຊິເປີດຮ້ານ. ເປີດຮ້ານໃຫ້ນ້ອງບໍ່? ເຫັນບໍ່? ກໍຄືທາງແມ່ກໍອະນຸຍາດຢູ່ ແຕ່ລໍໃຫ້ນ້ອງໃຫຍ່ກວ່ານີ້ກ່ອນເນາະ. ອະນຸຍາດ ແລ້ວກໍຢາກເບິ່ງຜູ້ທາງນັ້ນແດ່ວ່າ ໂດຍ ຊິຈິງໃຈກັບລູກແມ່ໄດ້ຈັ່ງໃດ ສ່ຳໃດຫັ້ນນະ. ແມ່ກໍຍັງປ່ອຍວາງບໍ່ໄດ້ ລູກສາວໃນບ້ານ ແພງໄດ້ລູກສາວຜູ້ດຽວ. ສາວດຽວ ລູກສາວກົກ. ລູກສາວດຽວນີ້. ໂດຍ ລູກຢາກໄດ້ຫຍັງ ຂະໜາດແມ່ລ້ຽງດ່ຽວກໍຍັງ ລູກຢາກໄດ້ຫຍັງ ແມ່ບໍ່ເຄີຍຂັດຂ້ອງ ຫາໃຫ້ໄດ້ເບິດ. ໂດຍ. ແມ່ບໍ່ໄດ້ເຄີຍໃຫ້ລູກລຳບາກ. ອີກຢ່າງກໍຍັງຈັກກັນຍັງບໍ່ດົນປານໃດເນາະ. ແມ່ນ. ແຕ່ວ່າຄືໃນປັດຈຸບັນນີ້ ການກະທຳເພິ່ນນີ້ຄືພໍໃຈບໍ່ ທັງແມ່ ແລະ ລູກນີ້ນະ ກັບອ້າຍເພິ່ນນີ້? ກໍພໍໃຈຢູ່. ແຕ່ວ່າຕ້ອງເບິ່ງໄປອີກເນາະ. ເບິ່ງໄປ. ເບິ່ງອີກ ເພາະວ່າຄືນ້ອງວ່າແຫຼະ ລໍອີກ 3 ປີໄດ້ ກໍເບິ່ງກັນໄປເນາະ. ແຕ່ກໍຄືວ່າເຮົາຕ້ອງເບິ່ງກັນອີກເລື້ອຍໆຫັ້ນແຫຼະ ເພາະວ່ານີ້ກໍຫາກໍໄດ້ງ່າຍໆຄື 1 ເດືອນເນາະ ຄວາມຊັດເຈນມັນກໍຍັງບໍ່ອັນນັ້ນທັນປານໃດ. ບາງທີນ້ອງອາດຈະລະແວງອ້າຍ ອ້າຍກໍອາດຈະລະແວງນ້ອງເນາະ ໃນຊ່ວງລົມກັນນີ້ນະ ຍິ່ງມາອ້າຍມັນກໍຍັງບໍ່ແບບຈັ່ງໃດ ຍັງບໍ່ເຄີຍມາຫານ້ອງເນາະ. ທາງແມ່ເອງກໍຍັງບໍ່ເຄີຍແບບວ່າເຫັນຕົວຈິງອ້າຍເພິ່ນເນາະ ມີແຕ່ວ່າລໍໃຫ້ອ້າຍເພິ່ນມາຫາ ມາຢ້ຽມມາຢາມກ່ອນ ແລ້ວກໍເບິ່ງກັນໄປອີກຫັ້ນແຫຼະ. ກໍຄືໃນແຕ່ລະເດືອນ ແຕ່ລະມື້ແຕ່ວັນ ມັນຊິມີການປ່ຽນແປງຫຍັງບໍ່ເນາະ. ຖ້າສົມມຸດນີ້ ຂໍອະນຸຍາດຖາມແມ່ນເນາະ ສົມມຸດຖ້າອ້າຍເພິ່ນມາວັນເກີດນ້ອງປູນີ້ ເພິ່ນມາແລ້ວເພິ່ນຢາກໝັ້ນແມ່ນເດ້ຊະ ຖ້າແມ່ວ່າແນວໃດ? ໝັ້ນໄວ້. ໝັ້ນໄວ້ເນາະ ແບບ ໝັ້ນຊື່ໆ ແບບຍັງບໍ່ໃຫ້ຂໍ ເພິ່ນແບບຢາກໝັ້ນ ແບບຢາກໃຫ້ສິ່ງໃດສິ່ງໜຶ່ງມ້ຽນເປັນຂອງກາງນີ້ນະ ກໍໃຫ້ເຮັດບໍ່ແມ່ນ? ແມ່ກໍໂອເຄ ແຕ່ແລ້ວແຕ່ລູກ ຢ້ານແຕ່ວ່າ ຄັນວ່າຢາກໃຫ້ແມ່ຕອບ ແມ່ຊິບໍ່ຢາກຕອບປານໃດ ເພາະວ່າລູກເຮົາບໍ່ເຊື່ອໃຈລູກເຮົາເດ້. ໂອ້. ເປັນຫຍັງ ໜຶ່ງມາລູກສາວກໍຍັງບໍ່ທັນໄດ້ເຄີຍລົມຜູ້ໃດ ລາວເປັນຄົນແລກ ແລ້ວນີ້ ໂອ້. ຍັງບໍ່ເຄີຍລົມບ່າວລົມສາວ ຍັງບໍ່ເຄີຍຮູ້ຈັກລົມວ່ານັ້ນຊະ. ແມ່ກໍເລີຍບໍ່ຮູ້ຫັ້ນນະ ຊິໃຫ້ໝັ້ນໃຫ້ຫຍັງກໍ ເຮົາຍັງເຊື່ອໃຈລູກເຮົາບໍ່ໄດ້. ແມ່ນເນາະ ຕັດສິນໃຈແທນບໍ່ໄດ້ເນາະ. ອັນນີ້ຕ້ອງແນ່ນອນ ແບບວ່າປະສົບການຍັງບໍ່ທັນມີ. ນອກຈາກເຂົາລົມກັນເອງວ່າ ຜູ້ນີ້ວ່າຕົກລົງຈັ່ງໃດກໍຮັບ ກັບແມ່ຈັ່ງຕົກລົງໃຫ້. ຄືແມ່ນີ້ເປັນຄຳອະນຸມັດ ຄືລູກນີ້ເປັນຄຳຕອບຕົກລົງເນາະ. ຖ້າລູກຕົກລົງແມ່ກໍອະນຸມັດໃຫ້. ແມ່ນ. ຖືວ່າຖາມຄວາມພ້ອມຂອງນ້ອງຊະກ່ອນເນາະ. ແມ່ນ ເພາະວ່ານ້ອງເປັນຄົນລົມ ນ້ອງເປັນຄົນມັກ ຖ້າວ່າໄປຢູ່ກໍຄືນ້ອງໄປຢູ່ນຳເນາະ. ໂດຍ ດຽວໂອກາດໜ້າຊິມາເອົາຄຳຕອບຈາກນ້ອງຊະ ໃຫ້ນ້ອງລົມກັນອີກກ່ອນເນາະ ເພື່ອມັນມີການປ່ຽນແປງເປັນຫຍັງຫັ້ນນະ. ເລື່ອງການໝົງການໝັ້ນນີ້ກະ ຖ້າໝັ້ນໄປໄດ້ ໝັ້ນໄວ້ກ່ອນກໍດີກັນເນາະ ມັນຊິໄດ້ແບບວ່າພິສູດເນາະ. ໂດຍ. ພິສູດແບບວ່າ ເພິ່ນກໍມີຄວາມຈິງໃຈກັບເຮົາ ແບບບໍ່ລົມຫຼິ້ນໆ ບໍ່ລົມຫົວ ຫຼືວ່າບໍ່ມາຕົວະລູກສາວເຮົາປະມານນີ້ເນາະ. ໂດຍ ແມ່ນແຫຼະ. ຄືວ່າຊິໄດ້ຮູ້ ໂອ້ ນ້ອງປູມີເຈົ້າຂອງ. ຄັນວ່າເພິ່ນຕົກລົງວ່າຢາກຍອມຮັບວ່າໝັ້ນ ເຮົາກໍດີໃຈແລ້ວວ່າ ວ່າເພິ່ນມາຮັກມາແພງກັບລູກເຮົາອີ່ຫຼີຫັ້ນນະ. ໂດຍ. ເຮົາກໍເລີຍ ເຮົາກໍດີໃຈ ມີເຊື່ອໃຈເພິ່ນຫັ້ນນະ. ເຮົາຄືກັນກັບລູກເຮົານີ້ແຫຼະ ເຮົາເວົ້າບໍ່ໄດ້ ຕອບແທນບໍ່ໄດ້. ແນ່ນອນເນາະ. ຖ້າແມ່ນຈະຕອບແທນ ບາງທີໃຈລູກເຂົາອີກແບບໜຶ່ງເນາະ ມັນກໍບໍ່ໄດ້ອີກ. ແມ່ນແຫຼະ ຕົວນີ້ກໍຄົນໜຶ່ງມາກໍຄົນຫາກະໃຫຍ່ວ່ານັ້ນຊະ ຍັງບໍ່ທັນຜ່ານສັງຄົມວ່ານັ້ນຊະ. ມັນເປັນແນວໃດກໍມີເດ້ຄົນເນາະ. ແນ່ນອນ ແນ່ນອນ. ອະນາຄົດແນມບໍ່ເຫັນເນາະ. ແມ່ນ ແມ່ນ ຄວາມຫຼາຍບໍ່ໄດ້. ໂດຍ. ມັນບໍ່ຄືທີ່ວ່າ ຄົນທີ່ເຄີຍໄປເຄີຍມາທົ່ວນັ້ນ ໄປເຮັດວຽກຢູ່ພຸ້ນຢູ່ພີ້ ຜ່ານຫຼາຍບ່ອນຫັ້ນນະ ແນວໜຶ່ງອີກ. ແມ່ນ. ນະ ອັນນີ້ພວກຄົນຍັງບໍ່ເຄີຍຜ່ານຫຍັງ ສັງຄົມກໍຍັງບໍ່ຮູ້ ຍັງບໍ່ເຄີຍເຂົ້ານອກອອກໃນຫຍັງນະ. ແມ່ໃຫ້ຄຳຕອບຫຼາຍບໍ່ໄດ້. ໂດຍ ໂດຍ ໂດຍ. ໂອເຄ. ໂອເຄ ສະບ່າວສີລັດເນາະ. ໂດຍ. ໄວ້ໂອກາດໜ້າພີ່ນ້ອງເອີຍ ມາຖາມຂ່າວຄາວ ມາອັບເດດອີກເທື່ອໜຶ່ງເນາະ ວ່າຊິເປັນແນວໃດພີ່ນ້ອງເອີຍ ຫຼືວ່າຖ້າມາຕາມສັນຍາວັນເກີດເພິ່ນກະອາດຈະລໍຖ້າກໍໄດ້ ຖ້າວ່າສີລັດເນາະ. ໂດຍ. ຊິມາອັບເດດບາດດຽວກໍໄດ້ພີ່ນ້ອງເອີຍເນາະ. ສຳລັບມື້ນີ້ກະເອົາສ່ຳນີ້ກ່ອນເນາະ. ສ່ຳນີ້ກ່ອນ. ໂດຍ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນ.